ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີກັນເບິດສູ່ຜູ້ສູ່ຄົນເດີ. ສະບາຍດີຍາມຕອນແລງພີ່ນ້ອງເອີຍ. ໂອ້ ຊ່ວງນີ້ພີ່ນ້ອງເອີຍ ມື້ນີ້ລົດຕິດໄຟແດງ ເອົ້າ ຕັ້ງແຕ່ 4 ໂມງພີ່ນ້ອງເອີຍ ຕັ້ງແຕ່ 3 ໂມງ 4 ໂມງນີ້ແຫຼະ. ຕອນນີ້ຍັງຕິດຢູ່ ໄຟແດງຊັງຈຽງກັບ ຕົງກັບໄຟແດງດົງນາໂສກໃຕ້ພີ່ນ້ອງເອີຍເນາະ. ລົດຕິດແທ້ຕິດວ່າ ຕັ້ງແຕ່ 3 ໂມງຂ້ອຍມາວຽກຢູ່ຊັງຈຽງເນາະ ຂ້ອຍໄປວຽກຢູ່ຊັງຈຽງແຕ່ 3 ໂມງພີ່ນ້ອງເອີຍ ໄປຈົນປະມານ 4 ໂມງປາຍ ຊິເຂົ້າ 3 ໂມງແລ້ວພີ່ນ້ອງເອີຍ ຈົນໄປບໍ່ໄດ້ເລີຍເນາະ. ແຕ່ວ່າຕອນນີ້ວ່າງໜ້ອຍໜຶ່ງພີ່ນ້ອງເອີຍ ແຕ່ວ່າກໍຍັງຕິດຄືເກົ່າ. ຂີດນີ້ກໍຂີດດົງນາໂສກໃຕ້ພີ່ນ້ອງເອີຍ. ມັນມີສອງໄຟແດງ ອັນນີ້ສີ່ແຍກເຂົ້າຊັງຈຽງ ແລ້ວກໍໄປແຄມຂອງ ແລ້ວກໍຂຶ້ນໄປໜອງດວງ. ລົງໄປນີ້ກໍສີ່ແຍກຄືກັນພີ່ນ້ອງເອີຍ. ໄປດົງນາໂສກໃຕ້ ແລ້ວກໍໄປຕະຫຼາດແລງ ແລ້ວກໍໄປຄິວລົດໄຟເໜືອເນາະ ກໍມີສີ່ແຍກຄືກັນພີ່ນ້ອງເອີຍ. ຍອມ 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 ຊ່ວງນີ້ພີ່ນ້ອງເອີຍເນາະ. ພາກັນເຫັນມື້ນີ້ພີ່ນ້ອງເອີຍ ຕິດໄຟແດງ ຕິດແທ້ຕິດວ່າ ຈົນໄປບໍ່ໄດ້ເລີຍ. ແຕ່ວ່າຕອນນີ້ວ່າງໜ້ອຍໜຶ່ງເນາະ ເຮົາກໍອອກມາແຕ່ຊັງຈຽງ ເຮົາກໍອອກມາຕັ້ງແຕ່ 4 ໂມງພີ່ນ້ອງເອີຍ ເຮົາກໍໄດ້ອອກມາຫວ່າງໜຶ່ງນີ້ເນາະ. ເມື່ອກີ້ນີ້ພີ່ນ້ອງເອີຍ ອອກມາແລ້ວກໍຈອດລົດຢູ່ນີ້ນີ້ ນີ້ລົດຂ້ອຍນີ້ເນາະ. ລົດຈັກໃດ ຄັນລົດໃຫຍ່ນີ້ໄປບໍ່ໄດ້ເລີຍ ລົດໃຫຍ່ນີ້ ລົດຈັກໃດ. ຫາກຕັ້ງແຕ່ 4 ໂມງ ຫາກໍອອກມາແຕ່ຊັງຈຽງ ອອກມາແຕ່ຊັງຈຽງ ມາພັກຢູ່ນີ້ພີ່ນ້ອງເອີຍ ຢູ່ຮ້ານອີ່ຫຍັງ ຕັ້ງແຕ່ 3 ໂມງ ປະມານແຕ່ໄຟແດງນີ້ໄປຮອດຊັງຈຽງປະມານ 100 ປາຍແມັດພີ່ນ້ອງເອີຍ. ແຕ່ວ່າແຕ່ 4 ໂມງ ຕອນນີ້ 7 ໂມງປາຍແຫຼະ ຕັ້ງແຕ່ 4 ໂມງ ຈັກຊົ່ວໂມງພີ່ນ້ອງເອີຍ. ຫາກໍມາຮອດເມື່ອກີ້ນີ້ ຕັ້ງແຕ່ 4 ໂມງ ມັນຊິຮອດເທົ່າໃດ ປະມານ 100 ປາຍແມັດນີ້ແຫຼະພີ່ນ້ອງເອີຍ. ແຕ່ໄຟແດງໄປຮອດຊັງຈຽງ ແຕ່ຊັງຈຽງໄປຮອດໄຟແດງນີ້ ໄປຮອດບ່ອນຂ້ອຍຈອດລົດນີ້ ຢູ່ນີ້ນະ ປະມານ 100 ປາຍແມັດນີ້ ແຕ່ວ່າຫາກໍຮອດພີ່ນ້ອງເອີຍ ຫາກໍອອກມາ. ຕອນນີ້ກໍຍັງວຸ່ນໆ ວຸ່ນຢູ່ ແຕ່ວ່າວ່າງໜ້ອຍໜຶ່ງພີ່ນ້ອງເອີຍ ລົດຈັກກໍໄດ້ໄປຢູ່ເນາະ. ຕິດແທ້ຕິດວ່າພີ່ນ້ອງເອີຍ ກໍເກັບພາບບັນຍາກາດພີ່ນ້ອງເອີຍ ຍາມກາງຄືນພີ່ນ້ອງເອີຍ. ຫາກໍເຫັນມື້ນີ້ຕິດໄຟແດງ ຕິດແທ້ຕິດວ່າພີ່ນ້ອງເອີຍ ຈົນລົດຈັກໄປບໍ່ໄດ້. ປົກກະຕິມັນກໍຕິດທຸກມື້ ແຕ່ວ່າລົດຈັກຍັງຕູດໄປໄດ້ຢູ່ພີ່ນ້ອງເອີຍເນາະ. ເຮົາກໍຄ່ອຍກັນໄປ ຕູດໄປຕູດໄປມັນກໍໄດ້ ອັນນີ້ມັນຕູດບໍ່ໄດ້ເລີຍ. ເອົາ ອັບເດດພາບບັນຍາກາດ ຊິປະມານນີ້ພີ່ນ້ອງເອີຍ. ກົດໄລກົດແຊເດີ ຜູ້ໃດເຫັນຄລິບນີ້ກໍກົດໄລກົດແຊ ກົດຕິດຕາມເນາະ ກົດໃຈ ເພື່ອເປັນກຳລັງໃຈຂອງບ່າວໄຊເມືອງສາລານ້ອຍພີ່ນ້ອງເອີຍ. ມື້ນີ້ເກັບພາບບັນຍາກາດຕອນກາງຄືນພີ່ນ້ອງເອີຍ. ຮອດເມື່ອກີ້ນີ້ ບໍ່ຮອດ 20 ນາທີພີ່ນ້ອງເອີຍ ຮອດປຶບແລ້ວກະຖ່າຍຄລິບໂລດພີ່ນ້ອງເອີຍ. ຕັ້ງແຕ່ 4 ໂມງ ມາຮອດນີ້ 7 ໂມງພີ່ນ້ອງ ກໍບໍ່ເຄີຍເຫັນເນາະ. ຊິປະມານນີ້ພີ່ນ້ອງເອີຍ ນີ້ ຕິດອີກແລ້ວບັດນີ້ ເອົ້າ.